ບາຍດີພີ່ນ້ອງ ສະບາຍດີປາກເຊຍາມເຊົ້າເນາະ. ມື້ນີ້ວັນທີ 30 ພຶດສະພາ ປີ 2026 ມື້ນີ້ເຮົາມີແຜນວ່າຊິເດີນທາງໄປເມືອງໂຂງ. ເຮົາມາຫຼິ້ນປາກເຊກະຫຼາຍ ຫຼາຍເທື່ອແລ້ວພີ່ນ້ອງເອີຍ. ເຮົາຢາກລອງຂີ່ລົດໄປທາງເມືອງໂຂງນີ້ເບິ່ງ ນີ້ເນາະ ທາງໄປເມືອງໂຂງ ໄປຊົມເບິ່ງບັນຍາກາດຈາກຈຸດນີ້ຫາເມືອງໂຂງ ປັດຈຸບັນຊິເປັນຈັ່ງໃດພີ່ນ້ອງເນາະ. ຈາກຈຸດນີ້ກະປະມານໄລຍະທາງ 149 ກິໂລແມັດເນາະ. ເອົາ ຕອນນີ້ເຮົາຂີ່ລົດກາຍວົງວຽນແລ້ວເດ້ບັດນີ້. ດຽວຊິໄດ້ໂຄ້ງກັບກ່ອນພີ່ນ້ອງ ຊິໂຄ້ງລົດຕີກັບເນາະ ຂ້າມຟາກໄປເບື້ອງນັ້ນກ່ອນ. ຂ້າມຟາກມາເບື້ອງນີ້ແລ້ວພີ່ນ້ອງ. ອັນນີ້ຄືວົງວຽນຫຼັກ 8 ໃຕ້ເນາະ ໄປສູ່ເມືອງໂຂງ. ອັນນີ້ກະເປັນຄັ້ງແລກຄືກັນເດ້ນີ້ ທີ່ວ່າຂີ່ລົດມາແຖວນີ້. ກະບໍ່ແມ່ນວ່າຄັ້ງແລກດອກ ຄວາມໝາຍວ່າຂ້ອຍບໍ່ໄດ້ມາທາງນີ້ດົນ ປະມານ 10 ກວ່າປີ. ເຄີຍໄປຫຼິ້ນນະຄອນພະເພັງເນາະ ໃຊ້ເສັ້ນທາງນີ້ແຫຼະໄປ. ມາເບິ່ງປັດຈຸບັນນີ້ພີ່ນ້ອງເອີຍ ຊິເປັນຈັ່ງໃດ ບັນຍາກາດການເດີນທາງລະຫວ່າງຫຼັກ 8 ໃຕ້ ປາກເຊ ມຸ່ງໜ້າໄປທາງເມືອງໂຂງ ໄລຍະທາງ 449 ກິໂລແມັດ. ໂອ້ ໄກເຕີບພີ່ນ້ອງເອີຍ. ເມືອງໂຂງ 133 ກິໂລແມັດເນາະ ເດຕາມປ້າຍ. ເອີ ບໍ່ໄດ້ໄກພີ່ນ້ອງ. ໄປ ຈາກນີ້ຫາດ່ານສາກົນນົກຂຽນ ດ່ານກຳປູເຈຍ 100 ກວ່າກິໂລແມັດພີ່ນ້ອງເອີຍ. ໄປ ບາງທີເຮົາໄດ້ໄປຮອດກຳປູເຈຍກະເປັນໄດ້. ອັນຈະເປັນທາງອັນນັ້ນ ສີ່ແຍກໄຟແດງ. ອັນນີ້ໄປຫຼັກ 7 ເນາະ ຫຼັກ 7 ເຂົ້າໄປ ມຈ. ໂອ້ ແຖວນີ້ຮ້ານຂາຍລົດຫຼາຍເລີຍ. ໄປ ດຽວເຮົາຖ້າໄຟແດງແລ້ວກະເດີນທາງຕໍ່. ຂ້າມໄຟແດງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ບັນຍາກາດຊ່ວງນີ້ ດອກຟາງແດງງາມອີ່ຫຼີ. ຊ່ວງນີ້ດອກຟາງແດງບານງາມເດ້ຊ່ວງນີ້ ເຕັມຖະໜົນຫົນທາງເລີຍ. ຊ່ວງນີ້ໜ້າຝົນ ກະອາກາດກະດີພີ່ນ້ອງ ຄ່ອນຂ້າງວ່າດີເລີຍແຫຼະ ເຢັນສະບາຍຂີ່ລົດ. ນີ້ເມືອງໂຂງ 133 ກິໂລແມັດ ດ່ານໜອງນົກຂຽນ 146 ເມືອງປະທຸມພອນ 31 ກິໂລແມັດ. ໂອ້ ຈັ່ງຊີ້ເນາະພີ່ນ້ອງ. ອອກມາຈາກນະຄອນປາກເຊແລ້ວ ທາງກະຈະຊິເປັນທາງຢາງເນາະ ນະຄອນປາກເຊຈະເປັນທາງຄອນກຣີດ. ປະທຸມພອນ 31 ກິໂລແມັດ. ດຽວເຮົາໄປເລາະແຖວເມືອງໂຂງກັນພີ່ນ້ອງ. ແນວໃດກະຝາກທຸກຄົນຕິດຕາມຮັບຊົມບັນຍາກາດຍາວໆແດ່ເດີ. ບໍ່ໄດ້ມາຖ່າຍບັນຍາກາດປາກເຊດົນລະ. ເຮົາຖ່າຍປາກເຊກະຫຼາຍເທື່ອແລ້ວເນາະ ແຕ່ວ່າເສັ້ນທາງນີ້ເຮົາຍັງບໍ່ທັນໄດ້ເຄີຍມາຖ່າຍເບິ່ງ. ໂອ້ ແຖວນີ້ມີ ປຕທ ພີ່ນ້ອງ. ປາກເຊນີ້ມີ ປຕທ ຫຼາຍເດ້. ນີ້ ຢູ່ຈຸດນີ້ກະມີ ປຕທ ນະ. ແຖວນີ້ຈະເອີ້ນຫຼັກຫຍັງບໍ່ຮູ້. ເຮືອນພັກວຽງໄຊ. ປະທຸມພອນ ຈາກຈຸດນີ້ຫາປະທຸມພອນກະໄລຍະ 30 ກວ່າເນາະ ກະບໍ່ໄດ້ໄກຫຼາຍ. ເສັ້ນທາງໄປເມືອງໂຂງນີ້ຊິເປັນລັກສະນະແບບນີ້ເລີຍເດ້ພີ່ນ້ອງ. ແຕ່ວ່າແທ້ຈິງເຮົາກະບໍ່ໄດ້ໄປຮອດເມືອງໂຂງດອກເນາະ ເຮົາຊິໄປຮອດແຖວບໍລິເວນເມືອງໂຂງ ຂີ່ລົດຫຼິ້ນບາດນີ້. ລໍຊົມເບິ່ງບັນຍາກາດພີ່ນ້ອງ ເບິ່ງການປ່ຽນແປງຂອງແຂວງຈຳປາສັກ ບໍລິເວນເສັ້ນທາງເຂດນີ້ເນາະ ປັດຈຸບັນນີ້ເປັນຈັ່ງໃດ. ອັນນີ້ໂຮງງານຫຍັງເນາະ ອັນນີ້ເນາະ ໂຮງງານປູນບໍ່ພີ່ນ້ອງ? ໂຮງງານປຸງແຕ່ງໄມ້ຄົບວົງຈອນ. ໂອ້ ວ້າວ ອໍ ແຖວນີ້ຄືຫົວລົດລາກຫຼາຍແທ້. ດ່ານໜອງນົກຂຽນ 147 ຄອນພະເພັງ 142. ໂອ້ ດຽວເຮົາໄປຫຼິ້ນຄອນພະເພັງເລີຍບໍ່ພີ່ນ້ອງ? 142 ກິໂລແມັດ ບໍ່ໄດ້ໄກເນາະ. ຊ່ວງນີ້ປາຂຶ້ນເດ້ພີ່ນ້ອງ ແຖວໃຕ້ເຮົານີ້. ເຮີ້ຍ ຊ່ວງປາຂຶ້ນແມ່ນຊ່ວງເດືອນຫຼັງເນາະ ຫວ່າງຕົ້ນ ບໍ່ແມ່ນເດືອນຫຼັງ ຫວ່າງຕົ້ນເດືອນນີ້ນະ. ດຽວນີ້ເຂົາວ່າມັນບໍ່ຂຶ້ນແລ້ວດຽວນີ້ ແຕ່ເຮົາກໍຊິໄປເລາະເບິ່ງບັນຍາກາດເນາະ. ໂອ້ ແຖວນີ້ປ້ຳນ້ຳມັນໃຫຍ່ຫຼາຍ ຮ້ານຂາຍລົດຄູໂບຕ້າ. ປາກເຊນີ້ສົມກັບວ່າເປັນສູນກາງເສດຖະກິດຂອງລາວໃຕ້ອີ່ຫຼີພີ່ນ້ອງເອີຍ. ບໍ່ວ່າຈະເປັນເລື່ອງໂຮງຈັກໂຮງງານ ຮ້ານຄ້າ ບໍ່ວ່າຈຸດນີ້ມັນເປັນສາມຫຼ່ຽມແບບທອງຄຳເນາະ ມັນເປັນແບບຊາຍແດນຕິດກັນລະຫວ່າງສອງປະເທດ ລະຫວ່າງກຳປູເຈຍ ແລະກະໄທ. ຄັນຊັ້ນແລ້ວບໍລິເວນເຂດແຂວງຈຳປາສັກເຮົານີ້ກໍຈະເປັນຈຸດອີ່ຫຍັງກໍເອີ້ນເສດຖະກິດ ສູນການຄ້າ ເຂດບໍລິເວນເສດຖະກິດຂອງລາວໃຕ້ວ່າຊັ້ນຊະເນາະ. ມີການແລກປ່ຽນຊື້ຂາຍສິນຄ້າຫຼາຍ ຄຶກຄື້ນເປັນພິເສດ. ບໍ່ວ່າຈະເປັນແຫຼ່ງທ່ອງທ່ຽວກະໂດດເດັ່ນເດ້ທາງໃຕ້ນີ້ ຂຶ້ນຊື່ລືນາມນ້ຳຕົກ ແລະກະອາກາດກະບໍລິເວນເຂດນີ້ກະດີ ໂດຍສະເພາະແມ່ນເມືອງປາກຊ່ອງ ແຂວງຈຳປາສັກເນາະ. ໂອ້ ແລະກະແຫຼ່ງທຳມະຊາດຫຼາຍໆບ່ອນ ບໍ່ວ່າຈະເປັນດອນເກາະດອນຕ່າງໆ ຢູ່ແຂວງຈຳປາສັກນີ້ຫຼາຍ 4000 ດອນເນາະ. ຊັ້ນແຫຼະເຮັດໃຫ້ບໍລິເວນຈຳປາສັກເຮົານີ້ຖືວ່າໂດດເດັ່ນພໍສົມຄວນ ເປັນອີກແຂວງໜຶ່ງ ເປັນນະຄອນພຸ້ນແຫຼະເນາະ ທີ່ເຮັດໃຫ້ມີເສດຖະກິດດີວ່າຊັ້ນຊະ. ໂອ້ ມາແຖວນີ້ຮູ້ສຶກວ່າທາງແຄບແລ້ວໄດ໋ບາດນີ້ ທາງເລີ່ມແຄບເຂົ້າ ແຄບເຂົ້າ. ເຮືອນຊານບ້ານຊ່ອງຄົນກະອາໄສຢູ່ໜາແໜ້ນ ເຮົາຈະແບບວ່າແຕກຕ່າງຈາກທາງພາກເໜືອຫຼາຍເນາະ. ທາງພາກເໜືອນີ້ຍັງເປັນແບບດິນເປົ່າວ່າງຫຼາຍເດ້ ເນື່ອງຈາກວ່າເປັນເຂດພູດອຍ. ແຕ່ວ່າແຖວນີ້ບ້ານເຮືອນຄົນນີ້ຕິດໆໆກັນໄປເລີຍ ຈະບໍ່ວ່າງຫຼາຍເນາະ. ວ້າວ ແນວໃດກະບໍ່ໄດ້ພໍ້ໜ້າພໍ້ຕາກັນດົນພີ່ນ້ອງເອີຍ. ກະຂອບໃຈທີ່ຕິດຕາມຮັບຊົມເດີພີ່ນ້ອງ ທີ່ວ່າເຂົ້າມາເບິ່ງໃນຊ່ວງນີ້ກະໄດ້. ໂອ້ ອັນນີ້ຕະຫຼາດຫຍັງນໍພີ່ນ້ອງ ຄຶກຄື້ນອີ່ຫຼີ ບັນຍາກາດຍາມເຊົ້າ. ອັນຫຼັກໆທີ່ວ່າບໍ່ໄດ້ມາຖ່າຍຄລິບຢູທູບນີ້ກະ ເວົ້າເລື່ອງນ້ຳມັນລົດນີ້ແຫຼະພີ່ນ້ອງເອີຍ. ແຕ່ກ່ອນເຮົາຂີ່ລົດກະພໍເລາະໄດ້ຢູ່ເນາະ ແຕ່ວ່າມາປັດຈຸບັນນີ້ນ້ຳມັນລົດມັນກະແພງ ເຮົາກະປະຢັດຄ່າໃຊ້ຈ່າຍແດ່ເນາະ ຄ່າຄອງຊີບເຮົາບັດມັນສູງ ແຕ່ວ່າເງິນລາຍໄດ້ເຮົາພັດຍັງສ່ຳເກົ່າຫັ້ນນະ ເຮົາກະຊິໄດ້ດົນໆມາເລາະເທື່ອໜຶ່ງພີ່ນ້ອງເອີຍ. ແນວໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ ກົດໄລ ກົດຕິດຕາມ Subscribe ເບິ່ງໂຄສະນາໃຫ້ຈົນຈົບເນາະ ເພາະວ່າສິ່ງເຫຼົ່ານີ້ເປັນສິ່ງທີ່ເຮັດໃຫ້ເຮົາຢູ່ລອດນະ ສຳລັບຄົນເຮັດຢູທູບນະ. ຍອດວິວ ຍອດໄລ ຍອດຄອມເມັນເນາະ ຖືວ່າຜູ້ໃດເຮັດໄດ້ ກໍຖືວ່າສ່ຳກັບສະໜັບສະໜູນເຮົາແຫຼະເນາະ. ຖິງວ່າບໍ່ມີເງິນຄຳທີ່ວ່າຊິໂອນໃຫ້ເຮົາກໍຕາມ. ເອົາ ຜູ້ໃດໃຈດີກະຊຸບເປີແຕັງເດີ ຂອບໃຈຫຼາຍ. ກະຂອບໃຈອ້າຍອີກເທື່ອໜຶ່ງເນາະ ທີ່ວ່າຢູ່ທາງເມືອງນອກພຸ້ນແຫຼະ ຄົນສາລະວັນເຮົານີ້ແຫຼະ ເພິ່ນກະສະໜັບສະໜູນຕະຫຼອດເນາະ ຊຸບເປີແຕັງ ເທື່ອລະ 10 ເທື່ອລະ 20 ບາງເທື່ອກະ 50 ຫຼຽນເນາະ ສູງສຸດ 100 ກະມີບໍ່ ເພິ່ນສົ່ງມາໃຫ້ ໂອ້ ຫຼາຍນະ. ຂອບໃຈຫຼາຍເດີອ້າຍເດີ. ແຖວນີ້ຈັກບ້ານຫຍັງນໍ? ຂ້ອຍເຊື່ອວ່າຫຼາຍຄົນທີ່ວ່າເບິ່ງຄລິບວິດີໂອບ່າວຕິ່ງໃນຕອນນີ້ນີ້ ຂ້ອຍເຊື່ອວ່າຫຼາຍຄົນເຄີຍອາໄສຢູ່ຈຸດນີ້ ແຕ່ວ່າມາເບິ່ງປັດຈຸບັນນີ້ກະອາດຈະບໍ່ຄືເກົ່າແລ້ວ. ຂາຍດິນດ່ວນ ດຽວນີ້ເຂົາເຈົ້າປະກາດຂາຍດິນຫຼາຍໆເດ້ພີ່ນ້ອງເອີຍ. ຮ້ານເຈ້ມອງ. ທາງເຂົ້າໂຮງຮຽນປະຖົມຫຼົ່ມສັກ. ໂອ້ ແຖວນີ້ເນາະ ບ້ານຫຼົ່ມສັກ ບ້ານຫຼົ່ມສັກໃຕ້. ໄດ້ຍິນແຕ່ຊື່ພີ່ນ້ອງເອີຍ. ມະຫາໄຊວັດສະດຸ ບໍລິເວນເຂດຫຼັກ 14 ເນາະ ແຖວນີ້ ບັນຍາກາດຫຼັກ 14 ເສັ້ນທາງໄປເມືອງປະທຸມພອນ ແຂວງຈຳປາສັກ ນະຄອນຈຳປາສັກ. ໂອ້ ແຖວນີ້ກໍຄຶກຄື້ນດີຢູ່ເດ້ ຫຼັກ 14 ນີ້ກໍໄດ້ ຮ້ານໂທລະສັບຫຼາຍເລີຍ. ທາງເຂົ້າຕະຫຼາດບໍ່? ໂອ້ ແມ່ນອີ່ຫຼີ. ໂອ້ ຕະຫຼາດໃຫຍ່ເດີ ຫຼັກ 14 ນີ້. ຈຸດໃຈກາງເສດຖະກິດຂອງລາວໃຕ້. ຟາງແດງງາມອີ່ຫຼີຊ່ວງນີ້ ສີແດງງາມ. ຫຼັງຈາກດອກຄູນບານ ແລ້ວກະລ່ວງໂລຍໄປ ແລ້ວກະດອກຟາງແດງບານແທນເນາະ. ນີ້ ນ້ຳຕົກທີ່ໃຫຍ່ທີ່ສຸດໃນລາວໃຕ້ ນີ້ ນີ້ແຫຼະ ເຮົາຊິລອງໄປ ເຮົາຊິຂີ່ລົດໄປເບິ່ງເນາະ ບໍ່ຮູ້ວ່າຊິຮອດຈອດເຖິງຫຼືບໍ່. ເຄີຍມາແບບວ່າ ມາຫຼິ້ນຕອນນັ້ນປີ 2015 ຂີ່ລົດທົວ ລົດເມ ມາຫຼິ້ນພີ້ໃດ ຮອດແຖວຄອນພະເພັງ ຊ່ວງວັນທີ 8 ເດືອນ 3 ເນາະ. ແຕ່ຄາວນັ້ນມາກໍບໍ່ໄດ້ມີໂອກາດໄດ້ມາເລີຍ ຈົນຮອດປັດຈຸບັນ ໄດ້ມາຂີ່ລົດຈັກ ຖ່າຍຄລິບວິດີໂອໃຫ້ເບິ່ງເນາະ. ປັດຈຸບັນນີ້ກໍແຕກຕ່າງຫັ້ນແຫຼະເນາະ 10 ກວ່າປີແລ້ວ ບາງບ່ອນກໍບໍ່ຈື່ແລ້ວພີ່ນ້ອງເອີຍ. ໂດຍສະເພາະແມ່ນຖະໜົນຫົນທາງນີ້ກໍຮູ້ສຶກວ່າດີ ເດີນທາງສະດວກສະບາຍນີ້ ຂາຍດ່ວນນີ້ແຫຼະພີ່ນ້ອງເອີຍ ດິນດ່ວນນີ້. ໂອ້ ແຕ່ວ່າເປັນແບບເດີ່ນກວ້າງເນາະ. ແຖວບ້ານນາສາຍຄຳ. ຕອນນີ້ເຮົາເດີນທາງມາຮອດບ້ານນາສາຍຄຳ ບໍ່ຮູ້ວ່າຂຶ້ນກັບເມືອງຫຍັງວະ ຍັງຂຶ້ນກັບນະຄອນປາກເຊບໍ່ ຫຼືວ່າປະທຸມພອນລະບໍ່ພີ່ນ້ອງເນາະ. ຕ່າງແຕ່ວ່າເຮົາຍັງບໍ່ທັນໄດ້ຮອດເຂດເທດສະບານປະທຸມພອນນະ. ເມືອງປະທຸມພອນພີ່ນ້ອງ. ຖືວ່າບໍລິເວນເຂດນີ້ເອີ້ນວ່າເມືອງປະທຸມພອນເນາະ ແຂວງຈຳປາສັກ. ແຕ່ວ່າຈຸດໃຈກາງແທ້ໆລະແມ່ນຍັງອີກປະມານ 20 ກວ່ານີ້ແຫຼະ. 20 ກວ່າກິໂລແມັດ. ມີຫ້ອງແຖວໃຫ້ເຊົ່າ. ບ້ານນາສາຍຄຳ. ໂອ້ ມື້ນີ້ແບບທ້ອງຟ້າແບບຄຶ້ມໆ ແຕ່ວ່າພັດມີແດດເດ້ນີ້. ຂ້ອຍເຊື່ອວ່າຍາມແລງໆມານີ້ ປະມານ 1 ໂມງ 2 ໂມງ ຝົນຕົກ ຄັນອາກາດແບບນີ້ນີ້ນະ. ໂອ້ ແຖວນີ້ປ້ຳນ້ຳມັນຫຼາຍຢູ່ເດີ. ນີ້ ນ້ຳມັນນີ້ບໍ່ຂາດຄືແຕ່ກ່ອນລະພີ່ນ້ອງ. ແຕ່ກ່ອນນີ້ພາກັນຍາດໃສ່ເນາະ ຍາດໃສ່ຕໍ່ຄິວໃສ່. ໂອ້ຍ ດຽວນີ້ປົກກະຕິແຫຼະ ແຕ່ວ່າລາຄາເພີ່ມຂຶ້ນ. ກໍບໍ່ແມ່ນວ່າມີແຕ່ປະເທດລາວດອກຂຶ້ນເນາະ ທົ່ວໂລກຂຶ້ນເບິດ. ດີແຫຼະທີ່ບໍ່ຂາດຫັ້ນເນາະ. ນ້ຳມັນຂາດນີ້ ໂອ້ ກໍວ່າເປັນປັດໄຈໜຶ່ງໃນຊີວິດປະຈຳວັນຂອງຊາວໂລກເດ້. ເວົ້າເລື່ອງນ້ຳມັນນີ້ກໍໄດ້ ຂາຍດິນດ່ວນອີກແລ້ວພີ່ນ້ອງຕອນນີ້. ໂອ້ ແຖວເມືອງປະທຸມພອນເດີພີ່ນ້ອງ ບໍລິເວນເຂດແຖວບ້ານຫຍັງເກາະ ນາຊາຍຄຳບໍ? ຕອນນີ້ເຮົາມາຮອດບ້ານເວີນ. ໂອ້ ແຖວນີ້ກໍບ້ານເວີນ. ບ້ານເວີນ ມີທັງອັນນ່າ ໂພນທອງກໍມີເນາະ ບ້ານເວີນ. ລົດບັນທຸກນີ້ສົງໄສອອກໄປພຸ້ນແຫຼະ ຊາຍແດນພຸ້ນແຫຼະນີ້ ຄຳໂບເດຍ. ເດີ່ນຈອດລົດສະເພາະຂອງໂຮງງານເບຍລາວ. ໂອ້ ໂຮງງານເບຍລາວຢູ່ຈຸດນີ້ບໍພີ່ນ້ອງ? ໂຮງງານເບຍລາວຢູ່ພາກໃຕ້ເຮົາ ບໍລິເວນເຂດນີ້ເນາະ ແຖວເມືອງປະທຸມພອນ ແຖວອັນ ບໍ່ຮູ້ວ່າໂຮງງານເບຍລາວນີ້ມີຈັກແຫ່ງ ສອງບໍ? ຢູ່ນະຄອນຫຼວງນີ້ວ່າມີຢູ່ແລ້ວເນາະ ໜຶ່ງແຫ່ງ ໜ້າຈະແມ່ນມີຢູ່ສອງແຫ່ງນີ້ ບໍລິສັດເບຍລາວ ເບຍຂອງຄົນຈິງໃຈ. ໜ້າຈະມີສອງແຫ່ງເນາະພີ່ນ້ອງ ໃນປະເທດລາວນີ້ ຫຼືວ່າຫຼາຍກວ່າຫັ້ນບໍ? ຜູ້ໃດຮູ້ຄອມເມັນບອກແດ່ເດີພີ່ນ້ອງ. ເອົາ ຂີ່ລົດຫຼິ້ນລົມກັນໄປນຳໄປເນາະ. ໂອ້ ໂຮງງານເບຍລາວ ໂຮງງານປລາສຕິກ ອັນນີ້ຜະລິດນ້ຳດື່ມ ແລ້ວນ້ຳກ້ອນ ນ້ຳໄມ້ ແກ້ວດວງໃຈ. ແຖວນີ້ມີຕຳຫຼວດ ດຽວ ບໍລິເວນແຖວນີ້ມີດ່ານເດີພີ່ນ້ອງ ບາງຢ່າງບໍ່ໄດ້ຖ່າຍເນາະ. ແຖວເຂດບ້ານ ອັນນ່າ ແຖວໂຮງງານເບຍ ບ້ານຫຼັກ 19 ນີ້. ບ້ານຫຼັກ 19. ມື້ນີ້ວັນເສົາພີ່ນ້ອງ. ອັນນີ້ຄືໂຮງຮຽນມັດທະຍົມສົມບູນຕອນຕົ້ນ ຫຼັກ 19. ອໍ ດອກຟາງແດງງາມອີ່ຫຼີ. ບ້ານໜອງແວງ ໂອ້ ໜອງແວງກໍມີເວີຍ. ຄ້າຍໆຊື່ແບບດຽວກັນກັບຢູ່ທາງນະຄອນຫຼວງເລີຍເນາະ. ບ້ານໜອງແວງ. ໂອ້ ລົດນີ້ມາແຕ່ເມືອງໂຂງພຸ້ນເດ້ນີ້. ນາກະສັງ ປະໂທ. ໄຄຢູ່ພີ່ນ້ອງ ແຖວໃຕ້ເຮົານີ້ເດີນທາງແບບສະດວກສະບາຍ ທາງຢາງເນາະ ດີຢ່າງໜຶ່ງ. ກໍເບິ່ງແຖວນີ້ ທາງໄປດ່ານນີ້ພີ່ນ້ອງ ແຕ່ວ່າລົດບັນທຸກຄືບໍ່ຫຼາຍວະເນາະ. ຄັກ ບໍລິເວນເຂດໃຕ້ອັນນີ້. ເພຍໄພ ເພຍໄພ 20 ກວ່າກິໂລແມັດ. ຕຳຫຼວດກັກລົດນະພີ່ນ້ອງ. ຜ່ານເຝີນາງແພງ ບໍລິເວນເຂດນີ້ມີຮ້ານເຝີພີ່ນ້ອງ. ເພຍໄພ 29 ກິໂລແມັດ. ບ້ານບໍ່? ເປັນບ້ານບໍ່ ເພຍໄພ? ຂາຍດິນນີ້ແຫຼະພີ່ນ້ອງ. ໂອ້ ແຖວນີ້ ດ່ານກວດນ້ຳໜັກລົດບັນທຸກ ແລ່ນຊ້າໆ. ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ. ໂອ້ ຢູ່ຈຸດນີ້ເນາະ ພວກບຳບັດຢາເສບຕິດ. ນີ້ລົດມາແຕ່ໃສນໍນີ້ເນາະ ເມືອງໂຂງ. ໂອ້ ສົງໄສອອກມາແຕ່ເຊົ້າພຸ້ນເນາະ ມາຮອດນີ້ກະຊິ ຕອນນີ້ເປັນເວລາ 8 ໂມງເນາະ 8 ໂມງ ຊິເຂົ້າ 9 ໂມງແລ້ວພີ່ນ້ອງ. ອາກາດເຢັນສະບາຍ ຂີ່ລົດແບບເຢັນໆ. ຍາມຝົນນີ້ເປັນຍາມທີ່ເໝາະແກ່ການມາຂີ່ລົດຫຼິ້ນອີ່ຫຼີ ເພາະວ່າອາກາດເຢັນ ຕົ້ນໄມ້ຂຽວ ຊຸ່ມຊື່ນເລີຍ ບັນຍາກາດລະຫວ່າງສອງຂ້າງທາງ. ອໍ ລົດສອງແຖວຫຼາຍເນາະເສັ້ນນີ້. ເມືອງໂຂງອີກແລ້ວ. ບ້ານຫຍັງເນາະນີ້ເນາະ? ບ້ານໝໍ້ພຸບໍ? ຂໍໂທດຂໍອະໄພເດີພີ່ນ້ອງ ຖ້າອ່ານຜິດ. ວ້າວ ງົວ ງົວ ງົວ. ຂີ່ລົດແຖວລາວໃຕ້ເຮົານີ້ຕ້ອງລະມັດລະວັງສັດລ້ຽງເນາະ ສັດລ້ຽງຢູ່ແຖວທາງຫຼາຍ ຄ່ອຍໄປຄ່ອຍມາ. ໂຮງຮຽນມັດທະຍົມສົມບູນບັງລຽງ. ໂອ້ ຮອດແລ້ວເດີ ບັນຍາກາດບ້ານບັງລຽງ. ອັນນີ້ຄືບັນຍາກາດບ້ານບັງລຽງເນາະ ເມືອງປະທຸມພອນ ແຂວງຈຳປາສັກ ບັງລຽງ. ມີໄຊຂົນສົ່ງດ່ວນ. ບ້ານບັງລຽງ ບ້ານບັງລຽງນີ້ ໂອ້ຍ ປາຫຼາຍເດ້ ເຫັນໝູ່ເພິ່ນມາຫຼິ້ນແຖວບ້ານບັງລຽງເນາະ ຖ່າຍຮູບປາລົງ ຂີ່ເຮືອຫາປາໄດ້ ຫຼາຍຂະໜາດນະ ເພິ່ນຖ່າຍໂຊໃຫ້ເບິ່ງ ແຕ່ກໍບໍ່ເຄີຍມາຈັກເທື່ອດອກແຖວນີ້ ຖ່າຍບັນຍາກາດໃຫ້ເບິ່ງເນາະ. ອັນນີ້ຄືບັນຍາກາດບ້ານບັງລຽງເດີພີ່ນ້ອງ ຂາຍດິນອີກແລ້ວແຖວນີ້ ຂາຍດິນຂາຍເຮືອນພ້ອມ. ແຖວນີ້ເພິ່ນຍັງບໍ່ທັນໄດ້ດຳນາເດ້. ຍັງບໍ່ທັນໄດ້ກ້າຊ້ຳບໍ່ຈັກ ແຕ່ວ່າແຖວໄຊສົມບູນຫັ້ນ ໂອ້ ດຳນາເບິດແລ້ວ ແຂວງໄຊສົມບູນ. ບ້ານບັງລຽງ. ບ້ານຫຼັກ 24. ຂາຍປານິນທ່ານ ເອົາ ປານິນ 38,000 ກີບ ປາດຸກ 35,000 ກີບ. ສີອຳພອນ. ໂອ້ ອາກາດດີເບິດມື້ເລີຍມື້ນີ້ ຄັກແລ້ວເປັນແນວນີ້. ບ້ານບັງລຽງນີ້ ໂອ້ ນີ້ບ້ານບັງລຽງ ທາງເຂົ້າວັດບ້ານບັງລຽງ. ບ້ານບັງລຽງ ເອົາ ດຽວເຮົາແວະເຂົ້າຂີ່ລົດຊົມບ້ານເບິ່ງຈັກໜ່ອຍເນາະ. ເອົາ ອັນນີ້ຄືບັນຍາກາດທາງເຂົ້າໄປໃນໝູ່ບ້ານ ບ້ານບັງລຽງ. ໂອ້ ຄອນກຣີດຢ່າງດີພີ່ນ້ອງເອີຍ. ຄັກອີ່ຫຼີ. ໂອ້ ດິນແຖວນີ້ ແບບດິນດຳງາມເລີຍ ຄ້າຍໆຄືດິນແຖວເມືອງເລົ່າງາມເລີຍ ດິນແດງພີ່ນ້ອງ. ບໍ່ຮູ້ວ່າໄປທາງໜ້ານີ້ມີ ຄືວ່າມີຂອງບໍ່ ສາຍນ້ຳຂອງເດ້ແຖວນີ້ ບ້ານບັງລຽງ ຫຼືວ່າເປັນສາຍນ້ຳ ແມ່ນ້ຳເຊບໍ່ ຫຼືຈັ່ງໃດ. ເອົາ ຂີ່ລົດເຂົ້າມາເບິ່ງບັນຍາກາດ. ບ້ານໃຫຍ່ອີ່ຫຼີ. ສະໂມສອນບ້ານບໍ່? ອໍ ທາງຫຼັງງາມອີ່ຫຼີ ແບບເປັນສາຍພູພີ່ນ້ອງ ແບບສາຍພູໝອກ. ໂອ້ໂຫ ໂອ້ ເຮືອນແຖວນີ້ ບ້ານນີ້ມີແຕ່ເຮືອນຫຼັງໃຫຍ່ເດີ ມີແຕ່ຄົນມີເງິນເດ້ນີ້. ສັງເກດເບິ່ງບ້ານນີ້ກໍພໍແຮງແລ້ວນະນີ້ ຄັນບ້ານໃດທີ່ວ່າສາມາດປູຄອນກຣີດໄດ້ນີ້ ຖືວ່າບໍ່ທຳມະດາແລ້ວ. ໂອ້ ອັນນີ້ວັດເນາະ ວັດບ້ານບັງລຽງນີ້ພີ່ນ້ອງ ບັນຍາກາດວັດ. ບ້ານບັງລຽງ ບ້ານນີ້ກະ ຄົນເປັນໃຫຍ່ເປັນໂຕກະຫຼາຍໄດ໋ ເປັນເຈົ້າເປັນນາຍເນາະ ບ້ານ. ອ້າວ ຂໍອະນຸຍາດບ້ານເດີ ມາຖ່າຍບັນຍາກາດໃຫ້ເບິ່ງ. ຂີ່ລົດເຂົ້າມາ ບໍ່ຮູ້ວ່າທາງຄອນກຣີດຈະສຸດຮອດໃສ. ດຽວຂີ່ໄປເລື້ອຍໆ. ໂອ້ ສຸດແລ້ວເນາະ ສຸດຄອນກຣີດຈຸດນີ້. ໂອ້ ໄປ ດຽວເຮົາຊິໄດ້ກັບຄືນກ່ອນ ສຸດບ້ານວັງລຽງແລ້ວ. ໄປ ຂີ່ລົດອອກຄືນບາດນີ້. ມາ ຂີ່ລົດຖ່າຍກັບຄືນ. ພີ່ນ້ອງ ຕອນນີ້ເຮົາກະອອກມາຈາກບ້ານວັງລຽງແລ້ວເນາະ ຂີ່ລົດມາແວະຊົມເບິ່ງ ເອົາພາບມາຊົມ ມາຢ້ຽມມາຢາມເນາະ ມາຝາກພີ່ຝາກນ້ອງເລັກໆນ້ອຍໆ. ໄປ ເຮົາຊິເດີນທາງຕໍ່ພຸ້ນແຫຼະ ໄປເປົ້າໝາຍເຮົາກະພຸ້ນແຫຼະ ຈັກຊິຮອດຫຼືບໍ່ເນາະ ຄອນພະເພັງ ຫຼືວ່າເມືອງໂຂງ. ຂີ່ລົດຫຼິ້ນພີ່ນ້ອງ. ກອງຄຸ້ມຄອງອຸທະຍານດົງຫົວຊາວ. ຫ້ວຍບັງລຽງ ໂອ້ ໂອ້ ປ້າຍຊິບອກຫ້ວຍບັງລຽງ ວັງສະຫງວນປ່າພັນ ບ້ານວັງລຽງ. ໂອ້ ເປັນວັງສະຫງວນເດ້ພີ່ນ້ອງ. ເຫັນໝູ່ມາເອົາປາມື້ນັ້ນ ແມ່ນຢູ່ແຖວນີ້ບໍ່ເນາະ? ຫ້ວຍນີ້ບໍ່? ເປັນວັງສະຫງວນເດ້ນີ້ ປາຫຼາຍຂະໜາດເດ້ນີ້ເດີ ຫ້ວຍວັງລຽງ. ພຸ້ນ ໂອ້ ສາຍນ້ຳໃຫຍ່ເນາະ ຫ້ວຍຄືຫ້ວຍໃຫຍ່ແທ້ ຄ້າຍໆຄືສາຍນ້ຳເຊນະ. ຫ້ອງການກຸ່ມໜຶ່ງ. ອັນນີ້ເປັນດ່ານເດ້ແຕ່ກີ້. ໂອ້ ແຖວນີ້ເຂົາເຈົ້າຂາຍຫຍັງເດ ຄືບໍ່ເຫັນເຂົາຂາຍເນາະ ເປັນຕູບເປັນຕູບຢູ່ນີ້. ເອົາ ມີໝາກນັດນຳເດີແຖວນີ້ ໝາກນັດ ສັບປະລົດ. ແຖວນີ້ຍັງບໍ່ທັນໄດ້ ໂອ້ ໄຖນາແລ້ວ ແຖວນີ້ໄຖນາແລ້ວພຸ້ນ ໄຖນາທຶດໆໆໆເລີຍ ໄຖນາຮຸດພີ່ນ້ອງ. ໂອ້ຍ ຄືເຫັນຕອນຕະກີ້ເລີຍ ຕະກີ້ກໍໄຖນາຈັ່ງຊີ້ແຫຼະພີ່ນ້ອງເອີຍ ແຕ່ວ່າດຽວນີ້ບໍ່ໄດ້ເຮັດນາແລ້ວ ດຽວນີ້ບໍ່ມີຄົນເຮັດຊ່ອຍ. ພໍ່ເຖົ້າແມ່ເຖົ້າເພິ່ນກໍເສຍຊີວິດເບິດແລ້ວເນາະ ຕະກີ້ກໍເຮັດນຳພໍ່ເຖົ້າແມ່ເຖົ້າ ພໍ່ອູ້ແມ່ອູ້ ດຽວນີ້ກໍບໍ່ມີແລ້ວ. ບ້ານຫຼັກ 25 ຕ່າງຄົນຕ່າງເຕີບໂຕ ຜູ້ໃດກະໃຊ້ຊີວິດຄອບຄົວຂອງໃຜມັນ ກະເລີຍວ່າບໍ່ໄດ້ເຮັດພີ່ນ້ອງເອີຍ ໄຮ່ເຮັດນາ. ວັດບ້ານ ໂອ້ ບ້ານຫຍັງເນາະພີ່ນ້ອງ. ໂອ້ ເຂື່ອນໄຟຟ້ານ້ຳປາກຊ່ອງ. ເອົ້າ ແຖວນີ້ຕະຫຼາດຫວາ ເປັນຕະຫຼາດເດ້ແຖວນີ້. ໂອ້ ເຮືອນຫຼັງນີ້ເກົ່າແກ່ອີ່ຫຼີ ເປັນເຮືອນບູຮານ. ໂອ້ ແຖວນີ້ວິວດີເລີຍ ແຖວນີ້ເປັນແບບຫຼຸບລົງ ເຮືອນລັກສະນະແບບເຮືອນເກົ່າເນາະແຖວນີ້. ແຖວນີ້ນ້ຳບໍ່ຖ້ວມຕິ ຫຼືວ່ານ້ຳຖ້ວມບໍ? ໃກ້ສາຍນ້ຳບັງລຽງ ການຂາຍດິນ ໂອ້ ຫຼາຍເດີ. ອໍ ລົດຖີບໃຫຍ່. ເອົາຕີນລົດໄຖມາໃສ່. ຫ້ວຍໝາກຕ້ອງ. ໂອ້ ຫ້ວຍໝາກຕ້ອງ. ບັນຍາກາດຫ້ວຍໝາກຕ້ອງ. ອຶກ ບໍ່ມີນ້ຳ. ໂອ້ ມີຢູ່ໜ້ອຍໜຶ່ງ. ລົດສອງແຖວອີກແລ້ວ. ບ້ານຫ້ວຍບັງລຽງ ບ້ານປາກຫ້ວຍບັງລຽງ ບ້ານປາກຫ້ວຍບັງລຽງ ພີ່ນ້ອງ. ປີ້ງໄກ່ລາດແມ່ສີ. ໂອ້ ຮ້ານອາຫານກໍຫຼາຍຢູ່ຈຸດນີ້ ເຝີ ເຂົ້າປຽກ ນ້ຳອ້ອຍ. ໂອ້ ຂີ່ລົດມາແຖວນີ້ບໍ່ຄ່ອຍມີບ້ານຄົນເນາະ, ລັກສະນະແບບໂລ່ງໆ ແຖວນີ້ມີປ່າໄມ້ຫຼາຍ, ລັກສະນະອອກມາແບບເປັນຊານເມືອງ. ອໍ ງົວຫຼາຍແທ້ແຖວນີ້. ບ້ານນ້ຳໃສທຳ ນ້ຳໃສທ່າບໍ? ບ້ານນ້ຳໃສທ່າ. ລົງໄປນີ້ເດ້ນີ້ເນາະ ເປັນທ່ານ້ຳຕິນີ້. ໂອ້ ບັນຍາກາດລະຫວ່າງຂ້າງທາງ ຕົ້ນໄມ້ຮົ່ມເຢັນເລີຍພີ່ນ້ອງ. ໂອ້ ສຸດທາງ ເປັນແນວນີ້ກໍເປັນຕາຢາກຂີ່ລົດມາເລາະຢູ່ເນາະ. ວ້າວ ສວຍງາມເດ້ ທ້ອງຟ້າເປີດແລ້ວ ເລີ່ມຊິບໍ່ມີຝົນແລ້ວ. ເພຍໄພ 21 ກິໂລແມັດ. ໂອ້ ແຖວນີ້ເປັນແບບນ້ຳຝົນຍ້ອຍແທ້ໆ ບໍ່ແມ່ນເດ້ ມັນເປັນແບບຍ່ຽວຈັກຈັ່ນ ຍ່ຽວແທ້. ເມືອງໂຂງ ໂອ້ ມີແຕ່ລົດເມືອງໂຂງພີ່ນ້ອງເອີຍ. ນາກະສັງ ທ່າເຮືອນາກະສັງ ເຂົາເຈົ້າໄປຄອນ ອັນນັ້ນ ໄປບ້ານຄອນດອນເດດ ກໍໄປທາງນີ້ແຫຼະເນາະ. ຂ້ອຍກໍຢາກໄປຢູ່ເດ້ພີ່ນ້ອງ ແຕ່ບໍ່ເຄີຍໄປຈັກເທື່ອ ເຫັນແຕ່ເຂົາໄປນະ ແບບວ່າມັນຕ້ອງໄດ້ຂີ່ເຮືອ ໄປນອນຢູ່ບ້ານຄອນດອນເດດເນາະ ຄອນປາສ້ອຍບໍ່ເຄີຍໄປ. ກໍຊິລອງເບິ່ງ ລອງຂີ່ໄປເບິ່ງບັນຍາກາດແຖວນັ້ນເບິ່ງ ແຕ່ວ່າຊິມີໂອກາດໄດ້ຂ້າມໄປບໍ່ ໂຕນັ້ນກໍຈັ່ງເບິ່ງອີກ. ຊິໄປເບິ່ງແຖວບັນຍາກາດນາກະສັງແດ່ເນາະ ເມືອງໂຂງ. ບໍ່ຮູ້ວ່າເມືອງໂຂງນີ້ຂີ່ລົດຂ້າມໄປເມືອງໂຂງເລີຍໄດ້ບໍ່ ຫຼືວ່າມັນຕ້ອງໄດ້ຂີ່ເຮືອ ກໍບໍ່ແນ່ໃຈເດີ. ມັນຕ້ອງໄດ້ໄປຮຽນຮູ້ດ້ວຍຕົນເອງ ໄປເບິ່ງດ້ວຍຕົນເອງພີ່ນ້ອງ. ບໍ່ອອກຈາກບ້ານກໍບໍ່ເຫັນດ່ານແດນໄກ ຄືເພິ່ນວ່າອີ່ຫຼີເດ້. ເຄີຍເຫັນຢູ່ເນາະ ແຕ່ວ່າເຮົາບໍ່ໄດ້ເຄີຍໄປນະ. ສວນອາຫານອິນທະວົງ. ສວນອາຫານພ້ອມ. ໂອ້ ແຖວນີ້ຝົນດີເດີນີ້ ນ້ຳຊຸ່ມເລີຍ ແຖວໄຮ່ນາ. ໄຮ່ນາຫຸດ. ໂອ້ ເຂົາເຈົ້າຂົນຫຍັງເນາະ ລຳໄມ້ ລຳມັນບໍ່? ໂອ້ ລຳມັນພີ່ນ້ອງ ລຳມັນ. ແຖວນີ້ກໍປູກມັນຕົ້ນຄືກັນເນາະ. ຂາຍຕັງຫວາຍ. ບໍລິສັດຈຳປາທາໂລຫະ ຮ້ານແມ່ແຂກເຝີແຊບ ໂຮງຮຽນປະຖົມສົມບູນນ້ຳໃສລຸ່ມ ບ້ານນ້ຳໃສ ນ້ຳໃສລຸ່ມ. ມີໂຮງງານສັງກະສີເນາະ. ໂອ້ ປ່າໄມ້ສັກ. ບ້ານໜອງປາກແລດ ບ້ານໜອງປາກແລດ ທາງເຂົ້າ. ມາແຕ່ດອນໂຂງ. ລົດສອງແຖວມາແຕ່ເມືອງໂຂງກັບນາກະສັງນີ້ຫຼາຍຂະໜາດເນາະ. ມໍລະດົກໂລກ ວັດພູຈຳປາສັກ. ເອົ້າ ໄປທາງນີ້ກໍໄດ້ຊັ້ນບໍ? ໂອ້ ຕ້ອງໄດ້ຂີ່ເຮືອເນາະ ຂີ່ເຮືອ ເພາະວ່າຂ້າມຂອງເດ້. ຄັນເຮົາບໍ່ຢາກຂ້າມຂອງ ເຮົາກໍຂີ່ຂ້າມຂົວລາວຍີ່ປຸ່ນຫັ້ນໄປເລີຍ. ຫ້ວຍນ້ຳໃສ ຫ້ວຍນ້ຳໃສ ບ້ານພັດທະນາ ຫຼັກ 30. ໃກ້ຊິຮອດຕົວເມືອງປະທຸມພອນແລ້ວບັດນີ້ ບ້ານຫຼັກ 30. ໂອ້ ເຮົາຂີ່ລົດມານີ້ກໍໄດ້ 30 ກິໂລແມັດແລ້ວບັດນີ້. ເມືອງຈຳປາສັກ ມໍລະດົກໂລກ ວັດພູຈຳປາສັກ. ໄດ້ຂີ່ເຮືອເນາະ ຂ້າມໄປ 5 ກິໂລແມັດ. ຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວ ປູຊະນີຍະສະຖານວັດພູຈຳປາສັກ. ໂອ້ ໂອ້ ພີ່ນ້ອງ ບໍລິເວນຈຸດນີ້ເນາະ ທາງລົງໄປນະ ທາງລົງໄປວັດພູເນາະ. ໂອ້ ແຕ່ວ່າເປັນທາງແດງໄປ ໄປວັດພູ ແຕ່ວ່າຊິຂ້າມນ້ຳ ແລ້ວກໍບ່ອນດອນແດງຫັ້ນເດ້ ເອີ້ນແມ່ນບໍ່? ຂ້າງໆຊິເປັນດອນແດງເດ້ ແຫຼ່ງທ່ອງທ່ຽວ. ບ້ານນ້ຳໃສເທິງ. ໂອ້ ເຂົາຊິຂະຫຍາຍເສັ້ນທາງເດ້ນີ້ ມີດິນໃຫ້ເຊົ່າ ບໍ່ແມ່ນມີດິນໃຫ້ຂາຍ. ບ້ານນ້ຳໃສເທິງ. າງນັ້ນ ຫວ່ານກ້າແລ້ວ. ປາໂທ້ ຈອມພູມະໂລງພີ່ນ້ອງ ເຫັນບໍ່? ທາງນັ້ນເປັນຈອມພູມະໂລງນະ. ໂອ້ ສາຍໝອກງາມເນາະມື້ນີ້ ໂຊກດີອີ່ຫຼີພີ່ນ້ອງ ໄດ້ເຫັນສາຍໝອກງາມໆ. ຟາມປະທຸມພອນ. ເພຍໄຟ 17 ກິໂລແມັດ. ບໍລິເວນດ້ານຂ້າງເຮົານີ້ເປັນຟາມ ຟາມປະທຸມພອນ ບໍ່ຮູ້ເປັນຟາມຫຍັງເນາະ. ໂອ້ ອໍ ປະຕູໂຂງໃຫຍ່ແທ້ ສວນກ້ວຍບໍ່ພີ່ນ້ອງ? ສວນກ້ວຍເນາະ. ໂອ້ ເປັນອຸໂມງຄັກເນາະ ຕົ້ນໄມ້ແບບເປັນອຸໂມງແບບ ໂອ້ ງາມ. ເອົາ ຈາກຈຸດນີ້ຫາເມືອງໂຂງ 95 ກິໂລແມັດເດີ ຍັງໄກຢູ່ ກໍຄ່ອຍຂີ່ໄປ ກໍຄັກຢູ່ພີ່ນ້ອງ ຄ່ອຍຊົມບັນຍາກາດໄປນຳເນາະ ຊຳຮອດພຸ້ນແຫຼະ ເມືອງໂຂງ. ໂອ້ ເປັນອຸໂມງຕົ້ນໄມ້ງາມອີ່ຫຼີ. ເພຍໄພ 15 ກິໂລແມັດ. ເປັນບ້ານບໍ່ພີ່ນ້ອງ ຊື່ເພຍໄພນີ້? ບ້ານເພຍໄພ ຕ້ອງເປັນໝູ່ບ້ານທີ່ສຳຄັນແຫ່ງໜຶ່ງແຫຼະເນາະ. ເອົ້າ ແຖວນີ້ມີໂຊລາເຊວ ບໍ່ແມ່ນບໍລິເວນເຂດອັນນີ້ບໍ່ເນາະ ບ້ານອຸດົມພັນ ແມ່ນຮອດບັນຍາກາດເຂດເທດສະບານເມືອງແລ້ວບໍ່? ໂອ້ ບ້ານອຸດົມພັນ. ໂອ້ ໜ້າຈະບໍ່ແມ່ນເນາະ ເຂດເທດສະບານ ຫຼືວ່າແມ່ນບໍ່? ແຕ່ວ່າມີໂຊລາເຊວໄດ້ແຫຼະ. ບ້ານອຸດົມພັນ ບ້ານພັດທະນາ. ໂອ້ ສົມວ່າບ້ານພັດທະນາອີ່ຫຼີພີ່ນ້ອງ. ອໍ ທາງເຂົ້າວັດ ປະຕູໂຂງວັດຄືໃຫຍ່ແທ້ ງາມອີ່ຫຼີ. ບ້ານພັດທະນາເດ້ນີ້ພີ່ນ້ອງ. ດຽວນີ້ກໍປູກມັນຄືກັນເນາະ ປູກມັນຕົ້ນພີ່ນ້ອງ. ເພຍໄພ 14 ກິໂລແມັດ. ໂອ້ ແຊງກັນ. ອໍ ແຖວນີ້ມີໂຮງງານເນາະ ໂຮງງານໃໝ່ເດ້ ບໍລິສັດເປີດໃໝ່. ໂອ້ ພູມະໂລງເບື້ອງນັ້ນງາມອີ່ຫຼີ. ພູມະໂລງ ສຸດສູງສົ່ງງາມໂສພາ. ບ້ານສີຈັນໂທ ສີຈັນໂທ ທາງເຂົ້າ 1,400 ແມັດ. ຟາກນັ້ນແຄມຂອງເດີ ຟາກນັ້ນນະເນາະ ບໍລິເວນສາຍອັນນັ້ນ ກ້ຳຂວາມືເຮົານີ້ ສາຍນ້ຳຂອງເດ້. ແຖວເມືອງຈຳປາສັກ ຂາຍດິນດ່ວນ. ທ້ອງຟ້າສົດໃສມື້ນີ້ພີ່ນ້ອງ ສົດໃສອີ່ຫຼີ. ເພຍໄພ 13 ກິໂລແມັດ. ເມືອງປະທຸມພອນນີ້ເຮົາກາຍມາແລ້ວບໍ່? ໜ້າຈະກາຍເນາະ ບ່ອນບໍລິເວນແຖວທາງເຂົ້າວັດພູ ແຖວນັ້ນນະເນາະ ຢ້ານວ່າເປັນບັນຍາກາດຕົວເມືອງ ແມ່ນບໍ່ພີ່ນ້ອງ? ຫຼືວ່າເຮົາຍັງບໍ່ທັນມາຮອດບໍ່? ຂໍອະໄພເດີ ຖ້າບໍ່ຮູ້ກໍໄດ້. 50 ກິໂລແມັດ ຄ່ອຍແລ່ນ. ໂອ້ ນາກະສັງ ນາກະສັງ ປາຫຼາຍກໍທ່ານ ຕະຫຼາດນາກະສັງເນາະ. ໄປຫາຊື້ ໄປຫາກິນປາໃຫຍ່ກວ່າພີ່ນ້ອງເອີຍ ປາທາງໃຕ້ນີ້ຫຼາຍເຂົາ. ບ້ານຫຼັກ 36. ຫ້ວຍຕວຍ ແມ່ນກົກທຸລຽນບໍ່ເຂົາປູກນີ້ພີ່ນ້ອງ. ອັນນີ້ຄືບັນຍາກາດຫ້ວຍຕວຍພີ່ນ້ອງ ໄຫຼລົງສູ່ແມ່ນ້ຳຂອງນະ. ຫ້ວຍຕວຍ ເມືອງປະທຸມພອນ ແຂວງຈຳປາສັກ. ໂຮງງານສຸກຈະເລີນອຸດສາຫະກຳ ງານສັງກະສີບໍ່? ໂອ້ຍ ບ້ານຫຼັກ 40. ເອົາ ຕອນນີ້ເຮົາມາຮອດບ້ານຫຼັກ 40 ແລ້ວພີ່ນ້ອງ ຫຼັກ 40 ປະທຸມພອນ. ບ້ານຫຼັກ 40 ນີ້ໃຫຍ່ເນາະ ບ້ານໃຫຍ່ເຕີບເດ້ນີ້. ມີທະນາຄານສົ່ງເສີມກະສິກຳ ເວັສເຕີນຢູນຽນ ບໍລິການໂອນເງິນດ່ວນ. ກົມກອງພັດທະນາ ກອງບັນຊາການເມືອງປະທຸມພອນ. ໂອ້ ກອງບັນຊາການເມືອງປະທຸມພອນໃຫຍ່ເນາະ ສອງຊັ້ນ. ເອົ້າ ໜ້າຈະແມ່ນມາຮອດເທດສະບານເມືອງປະທຸມພອນແລ້ວບາດນີ້. ໂອ້ ສະເພາະວ່າເຂົ້າມາບັນຍາກາດແບບໃຫຍ່ເລີຍເນາະ. ໂຮງໝໍປະທຸມພອນ. ໂອ້ ນີ້ເຂົ້າໄປໃນເມືອງ. ຫ້ວຍຫຍັງເນາະບາດນີ້ເນາະ. ອໍ ອັນນີ້ຄືບັນຍາກາດເມືອງປະທຸມພອນພີ່ນ້ອງ. ນີ້ຂອງຈິງເລີຍບາດນີ້ ສວນນ້ຳທິດາເພັດ. ໂອ້ ມີແຫຼ່ງທ່ອງທ່ຽວນຳເດີ ບ້ານຫຼັກ 40. ອັນນີ້ເປັນສຳນັກງານປົກຄອງເມືອງ. ວ້າວ ໂຕຫຼັງໃຫຍ່ຂະໜາດ. ຮອດແລ້ວພີ່ນ້ອງ ເມືອງປະທຸມພອນ ແຂວງຈຳປາສັກ. ໄດ້ຍິນແຕ່ຊື່ ມາເຫັນຕົວຈິງແລ້ວບາດນີ້. ຫາດກຸງນາງ. ເຝີແຊບປາກເຊ. ບັນຍາກາດເມືອງປະທຸມພອນ ດອນໂຂງ. ວັດເກົ່າແກ່ ຕະຫຼາດເກັບຊື້ເຄື່ອງປ່າຂອງດົງ. ເອົ້າ ໂອ້ ໝາກຈອງແຖວນີ້ກໍມີຂາຍບາດນີ້. ຕະຫຼາດເມືອງປະທຸມພອນ 200 ແມັດ. ມີຢູນິເທວ. ກຸງອະລຸນຂົນສົ່ງດ່ວນ. ສະຖານບູຮານໂຕະໂມະ 44.9 ກິໂລແມັດ. ໂອ້ ອັນນີ້ຄືບັນຍາກາດຕະຫຼາດພີ່ນ້ອງ ຕະຫຼາດເມືອງປະທຸມພອນ ແຂວງຈຳປາສັກ. ມີທະນາຄານພັດທະນາລາວ, ຮ້ານຂາຍລົດຮອນດ້າ. ວັດໂຕະໂມະ. ສະຖານທີ່ບູຮານ. ເອົາ ມາຮອດແລ້ວພີ່ນ້ອງເອີຍ ເມືອງປະທຸມພອນ. ຜູ້ໃດເຄີຍຢູ່ເມືອງປະທຸມພອນ ຢາກໃຫ້ໄປຣີວິວບ່ອນໃດກະບອກແດ່ເດີ ເພາະວ່າບໍ່ຮູ້ສະຖານທີ່ແດ່ພີ່ນ້ອງເອີຍ. ຄືບາງຢ່າງນີ້ ສະຖານທີ່ບູຮານນີ້ ບາງຢ່າງນີ້ຄືວ່າວັດໂຕໂມະຫວາ ເປັນລັກສະນະແບບໃດພີ່ນ້ອງ? ສຳລັບຜູ້ໃດທີ່ວ່າຢູ່ນະຄອນປາກເຊເນາະ ຫຼືວ່າຢູ່ຈຳປາສັກ ຢາກໃຫ້ບ່າວຕິ່ງໄປຖ່າຍຈຸດໃດກໍບອກມາເດີພີ່ນ້ອງເອີຍ. ເອົາ ອັນນີ້ຄືບັນຍາກາດການຣີວິວເສັ້ນທາງຈາກຫຼັກ 8 ໃຕ້ພຸ້ນແຫຼະ ປາກເຊ ນະຄອນປາກເຊ ຈົນມາຮອດພີ້ ພີ່ນ້ອງເນາະ ຂີ່ຍາວໄກ ຈົນມາຮອດເມືອງປະທຸມພອນ ເທດສະບານເມືອງປະທຸມພອນເນາະ. ເອົາ ສຳລັບຄລິບວິດີໂອນີ້ກໍຊິຝາກໄວ້ສ່ຳນີ້ເດີ ຝາກຕິດຕາມວິດີໂອໜ້າເດີພີ່ນ້ອງ. ພໍ້ກັນຄລິບໜ້າ ມື້ນີ້ຂໍຕົວລາໄປກ່ອນ ສະບາຍດີ.